ງານດອງສາສະໜາຄຣິດຄັ້ງແລກຂອງສາວນາງເນາະພີ່ນ້ອງ, ເຊິ່ງເຂົາເຈົ້າຈະບໍ່ໄດ້ມີການມັດແຂນ ຫຼືວ່າມີພາຂວັນຄືສາສະໜາພຸດ. ງານດອງຈະໄດ້ຈັດຂຶ້ນທີ່ບ້ານເຈົ້າສາວເນາະພີ່ນ້ອງ, ບ້ານແກ້ງແວງ ເມືອງໄຊບູລີ ແຂວງສະຫວັນນະເຂດ, ເຊິ່ງຈະໃກ້ກັບບ້ານສາວນາງປະມານ 1 ຫາ 2 ຫຼັກນີ້ລະທຸກຄົນ. ບັນຍາກາດໃນງານຕອນແຫ່ເຂີຍ ປາດໂທ້ ມ່ວນແຮງພີ່ນ້ອງເອີຍ, ແຕ່ວ່າສາວນາງບໍ່ໄດ້ໃສ່ສຽງເພງໃຫ້ເດີ ຢ້ານຕິດລິຂະສິດ. ຈາກຄລິບກ່ອນເນາະ ທີ່ສາວນາງລົງຕອນແຫ່ເຂີຍ ກໍມີ FC ຫຼາຍໆຄົນຖາມຄ່າດອງ ຫຼືວ່າສິນສອດເນາະພີ່ນ້ອງ ວ່າແພງສ່ຳໃດ. ອັນນີ້ກໍຄືສາວນາງບໍ່ໄດ້ໄປຮູ້ຂໍ້ມູນມາເນາະພີ່ນ້ອງ, ອີງຕາມເຈົ້າບ່າວເຈົ້າສາວເຂົາເຈົ້າຕົກລົງປອງດອງກັນ. ສ່ວນຫຼາຍຕາມຊົນນະບົດບ້ານຂອງສາວນາງ ຄ່າດອງກໍໜ້າຈະບໍ່ເກີນ 20 ຫາ 30 ລ້ານ ແລ້ວກໍຄຳບາດໜຶ່ງ ງົວໜຶ່ງຕົວເນາະພີ່ນ້ອງ. ຖ້າຊິກະເປັນເງິນໄທກໍປະມານ 4 ຫາ 5 ໝື່ນເນາະພີ່ນ້ອງ, ປະມານນີ້ແຫຼະ. ອັນນີ້ສາວນາງກໍເດົາໆໄປ. ສິນສອດ ຫຼືວ່າຄ່າດອງ ມັນກໍຈະຂຶ້ນກັບທາງຖານະເຈົ້າບ່າວ ຫຼືວ່າເຈົ້າສາວແນ່ເນາະທຸກຄົນ. ຖ້າຜູ້ໃດແນ່ ເຂົາເຈົ້າກໍຊິເວົ້າຫຼາຍໄປກວ່າຫັ້ນ. ບັດນີ້ແຫ່ເຈົ້າບ່າວມາສົ່ງຮອດເຮືອນເຈົ້າສາວ ກໍຈະມີປະຕູເງິນປະຕູທອງສາມຊັ້ນເນາະພີ່ນ້ອງ ເພື່ອເປັນສິລິມົງຄົນໃຫ້ແກ່ຄູ່ບ່າວສາວ. ເມື່ອສົ່ງມາຮອດຂັ້ນໄດ ກໍຈະມີນ້ອງເຈົ້າສາວໄດ້ຫົດຕີນຮັບເອົາເຂີຍໃໝ່ເນາະພີ່ນ້ອງ, ແລ້ວກໍຈະມີພາມມາເອີ້ນແກ່ກົນເອົາຂຶ້ນເຮືອນ. ໃນບັນຍາກາດຕອນແຫ່ເນາະພີ່ນ້ອງ, ບໍ່ວ່າຈະເປັນຍາດຝ່າຍຍິງ ຫຼືວ່າຍາດຝ່າຍຊາຍ ກໍຈະພາກັນເຢັນເຫຼົ້າເຢັນເບຍ ພາກັນກິນ ຕ້ອນຮັບເອົາກັນ ເພີ່ມບັນຍາກາດຄວາມມ່ວນຊື່ນ. ຫຼັງຈາກເສັດພິທີການແຫ່ເຂີຍມາສົ່ງເນາະພີ່ນ້ອງ, ກໍຈະມີພໍ່ລ່າມທີ່ໄດ້ຈູງແຂນລູກລ່າມຂຶ້ນໄປ ຫຼືວ່າເອີ້ນວ່າສົ່ງໂຕເຈົ້າບ່າວເນາະພີ່ນ້ອງ. ຕໍ່ໄປກໍຄືຊິເປັນພິທີມັດແຂນເນາະພີ່ນ້ອງ, ຖ້າແມ່ນສາສະໜາພຸດ, ແຕ່ວ່າສາສະໜາຄຣິດເພິ່ນຈະບໍ່ໄດ້ມັດເນາະພີ່ນ້ອງ, ມີແຕ່ປ້ອນເງິນໃສ່ໂອ ຫຼືວ່າຂັນຄົນລະອັນ ແລ້ວກໍແມ່ນແລ້ວເລີຍ.